າຍດີ ຕຸ້ຍເລີຍນະ ເວົ້າແລ້ວກໍດີ ຂຶ້ນແບບຈວດໆເລີຍເນາະ ດົມກໍຂຶ້ນແມ່ນບໍ່? ນ້ຳໜັກນະ ດົມເຂົ້າຊີ້ກໍຂຶ້ນ. ຂະໜາດເຮົາໄຂ້ຫ້າຫົກມື້ແລ້ວນີ້ ເຈົ້າເຫັນຈ້ອຍບໍ່? ໂອ້ ສະບາຍດີແມ່ເຖົ້າ. ເມື່ອຍ. ໂອ້ ບໍ່ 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 ເມື່ອຍ. ອັນເບິ່ງ ເຮົາຕິດໄມໄວ້ກ່ອນ ເບິ່ງເຮົາຕິດໄມໄວ້ເພື່ອເຈົ້າ ມາກັບບ່າວບິລລີ ສະບາຍດີເດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບ ເນາະ ສູ່ຊ່ອງບ່າວໃຈ. ເຫັນແຕ່ໄປທາງອື່ນ ເຫັນແຕ່ໂທລະສັບເຂົາ ບໍ່ເຫັນມາພີ້ແຕ່ດົນ ບໍ່ເຫັນມາພີ້ຕັ້ງແຕ່ດົນແລ້ວ. ມື້ນີ້ມາກັບບ່າວໃຈພີ່ນ້ອງເນາະ. ສະບາຍດີເດີ ສະບາຍດີ. ອັນ ໝ່ອມນ້ອຍໄປທາງໃດເກາະ ໝ່ອມນ້ອຍ? ຫັ້ນ ໝ່ອມນ້ອຍເຮືອນເພິ່ນນະ. ໝ່ອມນ້ອຍຢູ່ເຮືອນນັ້ນ ແຍກເຮືອນແລ້ວບໍ່? ເອົາ ໝ່ອມນ້ອຍເອົາຜົວແລ້ວ ແຍກເຮືອນຢູ່ຕ່າງຫາກ. ໄປຢູ່ນຳຫັ້ນ ຈັກໜ້ອຍ ຈັກໜ້ອຍແມ່ຈັ່ງພາໄປເບິ່ງ. ໂອ້ ເອົາ ຈູບຜູ້ສາວຍັງໄປໃສໝົດແລ້ວແມ່ເຖົ້າ? ຄອບຄົວເບິດແລ້ວໄດ໋ລູກຫຼ້າ. ໄດ້ຜົວເບິດແລ້ວ. ແຕ່ກີ້ເພິ່ນມີຫຼານສາວສອງຄົນ. ແລ້ວບັດນີ້ຫຼານສາວເພິ່ນເອົາຜົວເບິດແລ້ວເດ້. ເອົາຜົວໝົດສອງຄົນແລ້ວເດ້ໃຈ. ເອົາຜົວໝົດສອງຄົນແລ້ວ. ແລ້ວໄປໃສລະດຽວນີ້? ຢູ່ຫັ້ນ ຫັ້ນ ອໍ ຢູ່ຫັ້ນ ຜົວເພິ່ນມາຕັກນ້ຳ. ກໍໄປສັກ ໂອ້ ຜົວເພິ່ນຄົນບ້ານໃດແມ່ເຖົ້າ? ຄົນບ້ານຖິ່ນ. ຄົນບ້ານຖິ່ນ ບ້ານຖິ່ນ ບ້ານເທີມນີ້ບໍ່? ບ້ານຖິ່ນ ບ້ານເທີມນີ້. ໂອ້ ຈັກໜ້ອຍແມ່ຈະພາໄປເບິ່ງ. ຜົວເພິ່ນນີ້ມາສູ່ຢູ່ພີ້ບໍ່? ແມ່ນແລ້ວ. ເປັນເຂີຍສູ່ເນາະ. ຜົວເພິ່ນນະມາສູ່ຢູ່ພີ້. ມາສູ່ຢູ່ພີ້. ຕົ້ມ ເອີຍ ສ່ຽວ ເບິ່ງເຂົາເຈົ້າອັນສາວນ້ຳເມື່ອຍ ກອກສາວກັນ ເພິ່ນວ່າສູບນ້ຳ ເອີ້ນວ່າ ໂອ້ຍ ຊິພາໄປ ອີຫຍັງບໍ່ແມ່ເຖົ້າອັນນີ້ນະ? ກອກຫັກບໍ່? ມັນຫັກບໍ່ເອີຍ? ຄືບໍ່ມີແນວຈັບ ກະເຮັດແນວນັ້ນ. ບໍ່ໄດ້ໃສ່ໄດເນາະ ອັນນີ້ຕຳມືບໍ່? ຕຳມື. ນ້ຳຫຼາຍຢູ່ເນາະ ຍາມແລ້ງກະໄຫຼກັນບໍ່ນ້ຳນີ້? ບໍ່ ບໍ່ອອກ. ບໍ່ອອກເລີຍເນາະ. ຝົນຕົກມັນອອກໜ້ອຍໜຶ່ງ. ແຕ່ວ່ານ້ຳໃສຄັກເນາະ. ກິນກໍກິນນ້ຳອັນນີ້ບໍ່? ບາງເທື່ອກໍກິນນ້ຳນີ້ແຫຼະ ເທື່ອກໍຍາມນີ້ຍາມແລ້ງກໍບໍ່ໄດ້ກິນນ້ຳກອກ ນ້ຳກອກມັນບໍ່ມີ ນ້ຳສ້າງເດ້. ໂອ້ ກິນນ້ຳນີ້ແຫຼະ. ໂອ້ ດົນບໍ່ໄດ້ມາ ເຂົາຂະຫຍາຍບ້ານເນາະ ຕັ້ງເຮືອນຕັ້ງຊານຢູ່ແຖວນອກຫຼາຍແລ້ວເນາະ ດຽວນີ້ນະ. ໂອ້ ອັນນີ້ເປັນບັດພອນເດີທຸກຄົນເດີ. ມາເດ້ ເຫັນແລ້ວມາ ເດີ ຈື່ແລ້ວ ຈື່ເຮົາ ແລ້ວ ຈື່ແລ້ວ 15 ລ້ານ. ງົວໂຕໜຶ່ງມີງົວບໍ່? ຈັກແຫຼະລູກເອີຍ ແມ່ກໍຍັງບໍ່ທັນຮູ້ຈັກ ຈັກມີຈັກບໍ່ມີແຫຼະ ນັ້ນຫັ້ນກະ. ຜູ້ນີ້ ອັນນັ້ນພີ່ນ້ອງເອີຍ ຜູ້ເປັນເກີດຢູ່ໃນບ້ານນີ້ ມາແຕ່ໃສ? ເອົາເມຍແລ້ວບໍ່? ເອົາເມຍແລ້ວ? ບໍ່ເຂົ້າໃຈ. ບໍ່ ອັນເພິ່ນອັນນັ້ນເດ້ ໄດ້ເມຍລະ? ບໍ່ ບໍ່ ບໍ່ຈັກ ເພິ່ນວ່າ ເຮັດແນວນີ້ ເຮັດແນວນີ້ ເຮົາຈັກ ຍັງວ່ານະ ຍັງ. ຜູ້ສາວມີນົມນະ ມີແລ້ວບໍ່? ມີເມຍແລ້ວບໍ່? ຍັງ. ຍັງ. ຍັງບໍ່ມີເນາະ ຍັງບໍ່ທັນໄດ້ມີເມຍ. ໂອ້ຍ ເວົ້າຊື່ໆເດ້ລູກເອີຍ ເພິ່ນມາແລ້ວແນວໃດກໍໄດ້ໝົດເພິ່ນນະ. ຜູ້ສາວກອດຈັ່ງຊັ້ນຈັ່ງຊີ້ ວ່າບໍ່ແທ້ດອກ ບໍ່ແມ່ນ. ເຈົ້າເຂົ້າໃຈບໍ່ວ່າອັນກຶກນີ້? ເຂົ້າໃຈ. ເຂົ້າໃຈບໍ່? ເຂົ້າໃຈ ມັນກໍເຂົ້າໃຈ. ເວລາຊຸຂ້ອຍເວົ້າ ເຈົ້າເຂົ້າໃຈຢູ່ເນາະ? ລອງ ລາວເຂົ້າໃຈຢູ່. ລອງຖາມດູ ໃຈ ຖາມເບິ່ງດູ ຖາມດູວ່າໄດ້ເມຍແລ້ວບໍ່ນີ້? ເຮັດພາສາມືດູ. ໃສຜູ້ສາວເຈົ້າຢູ່ໃສ ຜູ້ສາວເຈົ້າ? ໄດ້ຜູ້ສາວຢູ່ບໍ່? ໄດ້ຢູ່. ລາວເຂົ້າໃຈເດ້ເຮົາເວົ້າ ແຕ່ລາວສື່ສານກັບເຮົາບໍ່ເຂົ້າໃຈ. ລາວໄດ້ຍິນຢູ່. ບໍ່ໄດ້ຍິນບໍ່? ແຕ່ລາວອ່ານປາກໄດ້ເນາະ. ບິລລີບອກໃຫ້ລາວຂີ່ລົດແນວນີ້ ບິດແນວນີ້ພີ່ນ້ອງ. ຂັບລົດ. ມີກະແຈລົດ ໃສ່ກະແຈລົດໃຊ່ໄໝ? ຂັບລົດ. ໂອ້ ເປັນບໍ່ຂັບລົດຈັກນະ? ເປັນ. ນາ ລາວເວົ້າຂີ່ລົດຈັກພີ່ນ້ອງ. ຄັກນະ ລາວເປັນຢູ່. ໝ່ອມນ້ອຍຍັງບໍ່ໄດ້ລູກເນາະ ທ້ອງແລ້ວບໍ່? ທ້ອງແລ້ວບໍ່? ຍັງບໍ່ທ້ອງ. ໂອ້ຍ ຂ້ອຍວ່າຊິເປັນເອື້ອຍກະດຳແລ້ວ ຂ້ອຍເວົ້າເຈົ້ານີ້. ແມ່ນບໍ່? ຍັງບໍ່ທັນໄດ້ເນາະ. ຍັງ ເອື້ອຍນ້ອງກະເຈົ້າ. ອັນນີ້ເຮືອນເຂົາຢູ່ນະ ເຂົາຢູ່ສອງຜົວເມຍເຂົາແຫຼະ. ແມ່ນ. ດິນໃຜຊິໄປຕັ້ງຢູ່ນຳເຖົ້າ? ໄປຂໍຢູ່ນຳເຂົາແມ່ກະແດະຫັ້ນ. ເຂົາແມ່ກະແດະ. ອາຕື້ຫັ້ນ. ຊື່ແນວໃດເກາະ? ອາຕື້ ອັນບ່ອນຢູ່ນະ. ເມຍລາວຊື່ແນວໃດ? ອັນອາຕຸນ ເມຍລາວນະ. ອາຕຸນ. ລູກຊື່ໃດ? ລູກຊື່ກະແດະບໍ່ ຈຶ່ງໃສ່ອັນແມ່ກະແດະ. ບໍ່ ອັນຟັງເດີ ແມ່ຊິເວົ້າ ຄັນເວົ້າຈະຂໍອະນຸຍາດນຳລູກເບິດທັງສອງຄົນນະ. ໂດຍ ຄັນຄືຄົນລາວເຮົານະວ່າອີຂີ້ ອີຂີ້ ຄັນເອີ້ນອີກະແຫຼະ ກະແຫຼະຂີ້ຫັ້ນ. ໂອ້ ເອົາບໍ່ ມັນລ້ຽງລູກຍາກ ລູກມັນຫຼາຍ ມັນຕາຍໝົດ ມັນເອີ້ນອີຂີ້. ເອົ້າ ສາເຫດກໍຄື ກະແຫຼະ ລ້ຽງລູກຍາກ ແລ້ວເຂົາເຈົ້າຕັ້ງຊື່ແບບນັ້ນບໍ່? ເອີ້ນໄປນັ້ນແຫຼະ ມັນໃຫຍ່ໆ ແລ້ວເອີ້ນໄປນະ. ເອີ້ນຊື່ລາວນະຊື່ຂີ້ ຫຼືວ່າ ຂີ້ກໍຄືຄວາມລາວເຮົານະ. ຄັນຊື່ຄົນນະ ຊື່ລາວນະ. ຊື່ກໍໂຕລູກສາວລາວນະ ຂີ້ ເຮົາເອີ້ນຫາ. ແລະບາດແລ້ວລາວເຖິກ ແລ້ວເຂົາເອີ້ນກະແຫຼະ. ອັນນີ້ຄືຊື່ຂອງລູກລາວ. ເພິ່ນຕັ້ງຊື່ໃຫ້ແບບນັ້ນ. ລ້ຽງລູກຍາກເນາະ ແບບດຽວກັນກັບເຂົາໃສ່ລູກຂີ້ໝູຂີ້ໝາເນາະ. ແບບນັ້ນແຫຼະ. ຄືອັນພໍ່ເຂົາ ອັນນາງພອງເຫັນບໍ່? ພໍ່ເຖົ້າເຂົານ້ອຍນະ ຂີ້ໝູ ຈະຂ້ອຍເອີ້ນ ຂີ້ໝູ. ຂີ້ໝູ ອັນນັ້ນ. ມັນຄວາມໝາຍວ່າ ແຕ່ໃນຄວາມເຊື່ອຂອງ ລ້ຽງລູກຍາກແຫຼະ ບໍ່ໃສ່ຊື່ມ່ວນ ໃຫ້ໃສ່ຊື່ບໍ່ມ່ວນ. ອັນຊື່ມັນມ່ວນນັ້ນມີ ຫາກເຂົາບໍ່ເອີ້ນ ເຂົາເອີ້ນກະແຫຼະ. ພໍ່ກະແຫຼະ ແມ່ກະແຫຼະ ນັ້ນນະ. ໃຫ້ຄືຫານວ່າພໍ່ຂີ້ແມ່ຂີ້. ລ້ຽງລູກບໍ່ຈັບເດ້. ຄວາມໝາຍວ່າລ້ຽງລູກບໍ່ໄດ້ແຫຼະ ໃນຄວາມເຊື່ອບ້ານເຮົານະ ຕັ້ງຊື່ແບບນັ້ນ. ແມ່ນ ເອີ້ນໄປແບບວ່າເອີ້ນຂີ້ໝູຂີ້ໝາໄປເນາະ. ແມ່ນ. ແຕ່ວ່າບໍ່ໃຫ້ຕັ້ງຊື່ມ່ວນ. ມ່ວນຢູ່ ຫາກແຕ່ວ່າເຮົາບໍ່ເອີ້ນ ບັດພຸ້ນຄັນຢາກເອີ້ນ ກໍເຂົາເປັນໝູເປັນໝາໃຫຍ່ພຸ້ນຈັ່ງເອີ້ນ. ແຕ່ວ່າເຂົາໄດ້ຄອບໄດ້ຄົວພຸ້ນເຂົາຈະເອີ້ນ ເຂົາວ່າ ສົມມຸດວ່າຄືແຕ່ງງານເນາະ ແລ້ວຈົດໃສ່ເຊັນໃນໃບນ້ຳຕານບໍ່ ແນວນັ້ນນະ. ຊື່ເຂົາ ຄືໄປໂຮງຮຽນນະ ນາຍຄູເອີ້ນຢູ່ຊື່ອັນໂຕມ່ວນນະ ເຂົາກໍບໍ່ໄດ້ເອີ້ນກະແຫຼະນະ. ຫາມາໃນບ້ານນີ້ກະແຫຼະໝົດ ກະແຫຼະໝົດ. ກະແຫຼະໝົດ. ຊື່ຂີ້ ຄຳວ່າກະແຫຼະແປວ່າຂີ້. ບໍ່ ຈະເອີ້ນວ່າຊື່ຂີ້ ຊື່ຂີ້. ມັນຊິບໍ່ອາຍຄົນບໍ່ເນາະ ໄປແລ້ວເນາະ ບໍ່ອາຍດອກເນາະ ໃຜໆກໍເອີ້ນຊື່ຂີ້ເນາະ. ອັນນີ້ເບົາໃຈເຮີ້ຍ ເບົາໃຈ ຖ້າປ່ຽນຊື່ເປັນເບົາຂີ້ໄດ້ຊະ ນະເຖົ້າ. ເດ້ມາແລ້ວ. ປ້າ ນະເຖົ້າ. ໂອ້ຍ ອັນນີ້ ເກັບ ເກັບ ສິ້ນກໍເມຍ ສິ້ນກໍເມຍ. ມາແຕ່ໄປສັກຢາໄຂ້. ເປັນຫຍັງ ສັກຢາ ໄຂ້. ໄຂ້ ຈະເປັນໄຂ້ ຕາຍ. ປ້າ ສຳລັບຜູ້ໂຕນ້ອຍແທ້ບັດນີ້ ໂຕນ້ອຍອີ່ຫຼີບາດນີ້. ວ່າລາຍການຢ່າໄປສົນກັນຫຼາຍ ໂຕນ້ອຍ. ພີ່ນ້ອງໃຜແນ່ຈຳໄດ້ນີ້ ນ້ອງສາວຄົນນີ້ ຕະກີ້ເປັນ ຕອນນັ້ນຄືໂຕໃຫຍ່ໆ ຫວາ ຕອນນັ້ນຫວາ ຄືໂຕໃຫຍ່ໆ ຕອນນັ້ນເນາະ. ບໍ່ ຕອນນັ້ນມັນ ອາຍຸວ່າແນວໃດເກາະ ກຳລັງຢູ່ຕຸ້ຍຕອນນັ້ນເນາະ. ຕອນນີ້ຈ່ອຍແລ້ວ ຕອນນີ້ ກິນແຊບ ຕອນນີ້ນະ ກິນແຊບ ກິນແຊບ ກິນແຊບ. ທີ່ຈິງອາຍຸນ້ອຍໆໜຶ່ງນະ ຈັກປີ? 22 22 ປີ. ອາຍຸເທົ່າໃດໜຶ່ງນະ? ອາຍຸ 22 ປີໄດ້ນີ້ພີ່ນ້ອງເອີຍ. 22 22 ປີ. ກິນເຂົ້າກິນນ້ຳຫຼາຍໆເດີ ຈ່ອຍໂພດລະເຈົ້ານີ້. 4 ປີ ຈ່ອຍໂພດລະ. ອັນນັ້ນນ້ອງສາວພຸ້ນນະ ບັດຢູ່ເຮືອນຕ່າງຫາກເນາະ. ຈັກໜ້ອຍແມ່ຈັ່ງພາໄປ. ເພິ່ນຢູ່ເຮືອນຕ່າງຫາກ. ມັນເປັນນຳຮໍໂມນເນາະ. ເປັນນຳຮໍໂມນ ໄດ້ລູກໄດ້ຜົວເນາະ. ລູກຈັກຄົນລະ? ຄົນໜຶ່ງ. ທຳອິດນະ ຕອນອັນ ຢູ່ກຳມັນ ບັກອັນນີ້ກະບໍ່ໄດ້ຕຸ້ຍເດ້. ບໍ່ໄດ້ຕຸ້ຍເນາະ. ແບບເຮົາສັກຢາຄຸມຫັ້ນເດ້. ມັນກະຕຸ້ຍເລີຍນະ ເວົ້າແລ້ວກະດີ. ຂຶ້ນແບບຈວດໆເລີຍເນາະ ດົມກໍຂຶ້ນແມ່ນບໍ່? ນ້ຳໜັກນະ ດົມເຂົ້າຊີ້ກໍຂຶ້ນ. ຂະໜາດເຮົາໄຂ້ 5-6 ມື້ແລ້ວນີ້ ເຈົ້າເຫັນຈ່ອຍບໍ່? ແຕ່ວ່າແຕ່ເກົ່າຕຸ້ຍກວ່ານີ້ບໍ່? ບໍ່ ສ່ຳນີ້ແຫຼະ. ມັນບໍ່ລົງ. ບໍ່ໄດ້ຈ່ອຍເດ້ ບາງຄົນນີ້ຈ່ອຍ ຕາໂກໂລດໄດ໋. ນັ້ນແຫຼະ ສະບາຍດີລູກ ສະບາຍດີ FC ຜູ້ໃຫຍ່ເດ້ລູກ. ສະບາຍດີລູກ ສະບາຍດີ ຕຸດຸ ຕຸອັນໃດ ນົບ ນົບເຊົ້າ. ຢ້ານນະ ຕຸ ບໍ່ເຄີຍເຫັນ ຍັງຢ້ານ ບໍ່ເຄີຍເຫັນເດ້. ອັນນີ້ລູກຈັກຄົນລະ? ລູກຜູ້ດຽວນີ້ແຫຼະ. ລູກຜູ້ດຽວນີ້ ຜູ້ດຽວນີ້ກໍລ້ຽງບໍ່ໄຫວແລ້ວນີ້ນະ. ລ້ຽງບໍ່ໄຫວ ເນາະ ພໍແຮງແລ້ວເນາະ ຜູ້ດຽວນີ້ເນາະ. ຕອນເຮົາມາຕອນນັ້ນນະ ກຳລັງສະລິກສະລັກ ຜູ້ນີ້ ເນາະ ຜູ້ນີ້ ຜູ້ນີ້ ກຳລັງເປັນສາວ ຕອນເຮົາມາ ກຳລັງໃຫຍ່ ຕອນເຮົາມານະ. ກຳລັງໃຫຍ່. ດຽວນີ້ໃຫຍ່ອີ່ຫຼີແລ້ວ ດຽວນີ້ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີແລ້ວຕອນນີ້. ບໍ່ ຄັນພະເຈົ້າເຫັນຢູ່ກາງທາງ ພະເຈົ້າຊິຈື່? ບໍ່ຈື່. ໂອ້ ບໍ່ຈື່ແລ້ວ ຍອມແລ້ວ. ບໍ່ຈື່ ເວົ້າອີ່ຫຼີເດ້ ບໍ່ຈື່ ບໍ່ ຈື່ ບໍ່ຈື່. ແບບໜ້າຕານ້ອງກໍປ່ຽນໄປຫຼາຍເຕີບ. ແຕ່ເກົ່າເພິ່ນນ້ອຍໆ ແຕ່ເກົ່າເພິ່ນ ແຕ່ເກົ່າເພິ່ນໃຫຍ່ໆ ໃຫຍ່ ໆ ດຽວນີ້ເພິ່ນນ້ອຍ ໆ. ເວົ້າຫຍອກນ້ອງຂະໜາດເວົ້າໃຈນີ້ກະ ດຽວນີ້ເພິ່ນໄຄແນ່ເນາະ. ເອີ້ນອຸດົມສົມບູນ ເອີ້ນວ່າ ດຽວນີ້ອຸດົມສົມບູນ ກິນແຕ່ໜໍ່ໄມ້ຫຼາຍເນາະ. ເອົາ ກໍກິນໜໍ່ໄມ້ອີ່ຫຼີ ໄດ໋. ຫັ້ນແຫຼະ ຍັງວ່າບໍ່ໄດ້ ແບບບາງຄົນຜູ້ອັນກຳມະພັນຕຸ້ຍ ກິນຫຍັງໜ້ອຍໜຶ່ງກໍຕຸ້ຍໄດ້. ມັນເປັນນຳຮໍໂມນ ຮໍໂມນຫຼັງຄອດ ເອີ້ນວ່າຫຼັງຄອດ ແລ້ວບັດນີ້ມາເຈີກັບອັນຢາຄຸມອີ່ຫຍັງແດ່ ຂຶ້ນໄດ໋. ທຳອິດນະ ເຮົາເກີດບັກອັນນີ້ນະກະ ເທົ່າໃດກໍນ້ຳໜັກນະ 56 ຫຼັງຖືພາເດ້. ບັດ ຢູ່ກຳແລ້ວ ແລ້ວກະ 56 39 ຈົນຮອດ 3 ເດືອນ 3 ເດືອນແລ້ວກະສັກຢາຄຸມບັດນີ້. ເອີ ສັກຢາຄຸມແລ້ວຕຸ້ຍຂຶ້ນເລີຍບໍ່? ເອີ. ເອີ ທຳອິດນຳ ສັກເຂັມທີໜຶ່ງນະກະທຳມະດາ ເຂັມທີສອງ ເຂັມທີສາມ ແລ່ນ 70. ດຽວນີ້ເທົ່າໃດດຽວນີ້? 80. ລົດລົງ 10 ໂລເນາະ. ຈັກຄົນລົດລົງ 10 ໂລ. ລົດຂະໜາດຍັງເວົ້າຢູ່ນະ. ຊິປະກະປະກະ ໂອ້ຍ ຄຶດ ຄັນໄດ້ລູກອີກກະແຮງໜັກກວ່າອັນຕຸ້ຍນີ້ອີກ. ຢ່າແຫຼະ ເຮົາວ່າສັກຢາມັນ. ມອມນະບໍ່ໄດ້ເລີຍບໍ່? ບໍ່ ບໍ່ ບໍ່ໄດ້ ເປັນຄົນຄຸມບໍ່ລູກ. ເພິ່ນອັນນັ້ນ ແຕ່ຄວາມ ງາມເນາະ. ວ້າວ ງາມບໍ່ ໃຈ? ງາມ ງາມ ງາມ. ເອີ ເນາະ ເຈົ້ານັ້ນ ດຽວນີ້ກໍພໍແຮງແລ້ວ. ເຈົ້ານັ້ນໄດ້ລູກ ຫຼັງຈາກຄອດລູກນີ້ຈັກເດືອນ ຈັກປີລະ ຈັກປີລະນີ້? 3 ປີ 5 ເດືອນແລ້ວ. ເອີ ລູກເຈົ້າ 3 ປີ 5 ເດືອນ. 3 ປີ 5 ເດືອນ. ກະຊ່ວງເຮົາມານະ 10 ປີຄືນຫຼັງບໍ່? ຫຼັງ ຕອນເຮົາມາຕອນນັ້ນຍັງຢູ່ວຽງບໍ່ ຕອນນັ້ນເຈົ້າຢູ່? ເອີ. ຫັ້ນເດ້ ຕອນເຮົາມາຢູ່ວຽງ. ເຮົາມາແລ້ວນ້ອງໄປວຽງເນາະ. ເຈົ້າວ່າປີໃດ ປີແລ້ວນີ້? ບໍ່. ມາດູ ຕອນທີ່ເຈົ້າຍັງບໍ່ໄດ້ເອົາຜົວ. ຕອນຍັງບໍ່ທັນໄດ້ເອົາຜົວ ຕອນນັ້ນເຈົ້າໄປເຮັດງານ. ຕອນນັ້ນມາ ອີ່ແມ່ວ່າໄປວຽງ ໄປວຽງປະມານນີ້ລະ ຖ້າຈຳບໍ່ຜິດນະ. ເຈົ້າໄປກັນສອງຄົນບໍ່ ຫຼືຈຳບໍ່ໄດ້? ໄປກັບນ້ອງບໍ່ ຄືແນວໃດຕອນນັ້ນ? ຈັກ ເຮົາກໍຈື່ ເຮົາກໍບໍ່ລືມ ເຮົາກໍບໍ່ຈື່ ເຮົາກໍຈະບໍ່ລືມ ສະຫຼັບຄຳຄືກັນກັບເຮົາເວົ້າເລີຍ. ຜູ້ນ້ອງນະ ຜູ້ນ້ອງນະຕຸ້ຍບໍ່ດຽວນີ້? ມັນສູງ ສູງນີ້ພຸ້ນນະ ແວວໆ ສູງ ຢ່າໄປນັບເຮົານີ້. ເອີ ຊຸໄປນັບເຈົ້າເຖົ້າເອີຍ. ສູງ ກາຍ ແມ່ນກາຍຮອດອ້າຍໃຈບໍ່ບັດນີ້ນະ? ຈະໄປເບິ່ງໂລດ. ຢູ່ໃສນະ? ເອົາຜົວແລ້ວເນາະ. ຕັ້ງຕູບຢູ່ບໍ່? ຊື້ລົດໄຖແລ້ວ. ຕັ້ງຕູບບໍ່ ຫຼືວ່າຕັ້ງເຮືອນຢູ່ຕ່າງຫາກ? ຢູ່ດີມີແຮງຢູ່ເນາະ. ເອີ ຕັ້ງຕູບຢູ່ຈັ່ງໃດ ໄປບໍ່ ໄປເລາະ ໄປບໍ່? ເດີນຊົງ ເດີນຍ່າງໄປ ເດີນນະມັນ. ໄປ ຊົງໂມເດີນ ແຕ່ວ່າເປັນເຮືອນນ້ອຍ. ໄກບໍ່ຕົວນີ້ໄປ? ບໍ່ ນີ້ໆ ທາງອອກນີ້ບໍ່? ເຮືອນເວດນີ້ເດ້. ຮະ? ທາງຫຼັງຮ້ານເວດ ເຫັນຮ້ານເວດ ຮ້ານຂາຍເຄື່ອງນະ ຢູ່ທາງຫຼັງ. ເອີ ນີ້ຍ່າງໄປນີ້ໃກ້ໆ ຍ່າງໄປນີ້ກໍເຫັນ. ເອີ ຍ່າງອອກໄປ ດຽວໄປເບິ່ງນ້ອງ ດຽວກັບມາ. ໄປບໍ່? ໄປນຳກັນບໍ່? ໄປ ໄປນຳກັນ. ໄປ ໄປ ເອີ ໄປ. ເຈົ້າຕ້ອງນຳທີມແຫຼະ. ໄປ ພາອາຈານໄປເບິ່ງລຸ້ນ ໄປກັບເຖົ້າ. ເຮີ້ຍ ໄປຢ້ຽມຢາມນ້ອງສາວ ພີ່ນ້ອງເອີຍເນາະ. ແມ່ກະຄັນຢູ່ຊ່ຳນີ້ບໍ່ຈື່ໄດ໋ ຈົນປາກແລ້ວຈັ່ງຈື່ ຂ້ອຍເຫັນຢູ່ບໍ່ຈື່. ເອີ ໄດ້ຍິນສຽງແມ່ ຕາລາຍແລ້ວແມ່ເຖົ້າເນາະ. ໂອ້ຍ ໂອ້ ບໍ່ຕິແລ້ວເນາະ ອາຍຸຫຼາຍແລ້ວ ການເວລາ. ຖືວ່າໝູ່ບ້ານອັນນີ້ກໍຖືວ່າຫຼາຍຫຼັງຄາເຮືອນໄດ໋. ຫຼາຍໄດ໋ ໝູ່ບ້ານພອນນີ້ເປັນບ້ານໃຫຍ່ ແຕ່ວ່າເຮົາບໍ່ໄດ້ເຂົ້າມາເກືອບ 4-5 ປີແລ້ວ 4 ປີ ປະມານນັ້ນແຫຼະ. 4 ປີ 5 ປີເຂົ້າມານີ້ແຫຼະ. ພຸ້ນແລ້ວໄດ໋ ເຮົາບໍ່ໄດ້ມາດົນແລ້ວໄດ໋ ພີ່ນ້ອງເອີຍ. ຢູ່ເທິງພຸ້ນບໍ່? ໄປເບິ່ງ. ເອີ ຢູ່ນີ້ ໂອ້ ເພິ່ນຕັ້ງເຮືອນຢູ່ທາງໃນນາ. ຄືເຮືອນຊານບ້ານຊ່ອງແບບນີ້ນະ ມັນບໍ່ໄດ້ແມ່ນວ່າ ດ້ວຍຄວາມວ່າທຸກຍາກປານອີ່ຫຍັງໃດ ແຕ່ວ່າມັນເປັນວິຖີຊີວິດແຕ່ໃດມາ ມັນເປັນແບບນີ້ ທາງເຂດຊົນນະບົດ ກະໃຊ້ຊີວິດແບບພໍພຽງ ບໍ່ຕ້ອງໄດ້ດີ້ນລົນອີ່ຫຍັງມາກມາຍທໍ່ຄົນຢູ່ໃນເມືອງນະ. ກິດຈະກຳວິຖີຊີວິດຖືວ່າຄັກເດ້. ອັນນີ້ແຫຼະ ຄົນໃດທີ່ມັກມາທ່ຽວອັນວິຖີຊີວິດເຂດຊົນນະບົດນີ້ ຊິຫຼົງໄຫຼໃນພາບ ແຕ່ວ່າການທີ່ມາຢູ່ແບບຖາວອນກໍບໍ່ໄດ້ຄືກັນ. ໂອ້ ສະບາຍດີນ້ອງສາວ. ສະບາຍດີ FC ນັ້ນລະ ສະບາຍດີ. ນ້ອງສາວໜ້າຕາປ່ຽນໄປ. ເອີ ຕອນນັ້ນຍັງນ້ອຍໆໜຶ່ງເນາະ. ໂອ້ ເອົ້າ ອັນນີ້ບໍ່ຜົວນະ? ອັນນີ້ບໍ່ນ້ອງເຂີຍ? ນ້ອງເຂີຍ. ເອີ ແຕ່ງກັນຈັກປີ ເອົາກັນຈັກປີແລ້ວນີ້? ໄດ້ 3 ປີແລ້ວນະ. ເອີ 3 ປີແລ້ວ. 3 ປີ. 3 ປີແລ້ວ. ຜູ້ໃດເປັນຄົນເຮັດໜ້າໃຫ້ເຮົານະ? ໃຜຜູ້ໃດ? ນີ້ແຫຼະ. ເອີ ສອງຄົນນີ້ບໍ່? ເອີ ເອີ ກະປູກກະມັນບໍ່ອອກ. ດຳແລ້ວບໍ່ແລະ? ໂອ້ຍ ດຳຊິໄດ້ລູກຫຼານ ກາກໍວ່າແຕ່ ບໍ່ອອກ. ນ້ຳບໍ່ມີເນາະ ໃຜກໍເປັນເບິດ. ເອີ ເມື່ອເອົາກະປູກມັນຖິ້ມອີກມື້ນີ້ນັ້ນ. ຊິໄປ ບໍ່ວ່າຜູ້ໃດລະບັນຫາ. ຊິປູກເອົາບັດນີ້ນະ ຊິສັກເອົາບັດນີ້. ເອີ ສັກເອົາອັນໄດ້ຫຼາຍຢູ່ໄດ໋. ໄປແມ່ ເຈົ້ານັ່ງພຸ້ນກໍໄດ້ ນັ່ງນຳໝ່ອມກໍໄດ້ ເຈົ້າຢືນຫຼາຍ ເຈັບເຂົ່າເດ້. ເຈັບຫົວເຂົ່ານັ້ນແຫຼະ ຈັ່ງໄປຍາກຫະ. ຟ້າຝົນບໍ່ຄ່ອຍເປັນໃຈປານໃດນະປີນີ້. ໂອ້ ເຮົາກໍຊື້ບໍ່ນີ້ ບໍ່ນ້ອງລະ? ບອກໃຫ້ເພິ່ນ. ເອີ ນີ້ຄົນຢາກໄດ້ຢາກມີຕ່າງໂລດໄດ໋ ແຕ່ເອົາກັນບໍ່ໄດ້ເຫິງກະ. ນາຍເວົ້າ ມອມເຮັດເດີ ມອມເຮັດເດີ ເອີ ຊຸມ ນີ້ເຫັນບໍ່ ຄົນຢາກໄດ້ຢາກມີ ໂອ້ ຕ່າງພັດທະນາຊີວິດ. ແຕ່ວ່າເຈົ້າຍັງບໍ່ທັນໄດ້ລູກບໍ່ລະ? ບໍ່ ຍັງບໍ່ມີ. ຍັງບໍ່ທັນໄດ້ລູກເນາະ. ເຈົ້າຈື່ບໍ່ເຮີ້ຍ ໜ້າຕານ້ອງປ່ຽນໄປຫຼາຍເຕີບເນາະ. ຕອນນັ້ນນ້ອຍໆໜຶ່ງນະ ຕອນນັ້ນນະ ຊິກລິກຊິກລັກຕອນນັ້ນນະ ຍັງນ້ອຍໆໜຶ່ງ. ເອົານະ ອັນນັ້ນມັນກະມັນ ຂະໜາດເຂົານ້ອຍໆກໍຈົນໃຫຍ່ ບັດເຮົາຜູ້ໃຫຍ່ຕອນນັ້ນຊິບໍ່ເຖົ້າໄປໃສ. ເຮົາເຖົ້າແລ້ວເຮົານີ້ ເຮົາກໍບໍ່ໃຈນີ້ ເຖົ້າແລ້ວ ບໍ່ຄືເກົ່າລະ ເຖົ້າແລ້ວເຮົາ. ຄິດວ່າເຂົານ້ອງໆຍັງໃຫຍ່ລະ. ດິນພີ່ນ້ອງບໍ່ໂຕນີ້ນະ? ດິນພີ່ນ້ອງບໍ່? ແຕ່ກີ້ນະມັນເປັນດິນບ້ານ ດິນໂຮງຮຽນ ດິນລັດນະແຕ່ກີ້ຫັ້ນ. ເດ້ ນັ່ງກາງນີ້ແຫຼະ ນັ່ງກາງເລີຍ. ແຕ່ກີ້ເຮົາມີຮູບສາມຄົນ ຊຸມເພິ່ນນັ່ງໃກ້ກັນແຕ່ກີ້ເດ້. ມາທຽບໃສ່ຄູ່ມື້ນີ້ ໜ້າຕາປ່ຽນໄປຫຼາຍເຕີບແລ້ວພີ່ນ້ອງເອີຍ. ແຕ່ເຂົາໂຄງໜ້ານີ້ຍັງຄືເກົ່າຢູ່ ເຂົາໂຄງໜ້າຍັງຄືເກົ່າ. ຜູ້ນີ້ກໍສູງຂຶ້ນ ຜູ້ນັ້ນກໍ ອັນນີ້ສູງໜ້ອຍ ອັນນີ້ນະ ສູງໜ້ອຍ. ເຮັດຫຍັງນີ້? ເຮັດຫຍັງ? ດັງໄຟເຮັດຫຍັງນີ້? ດັງໄຟເຮົາຢູ່ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໜໍ່ໄມ້ມາແຕ່ບ້ານ. ຕົ້ມໜໍ່ໄມ້ ໃສ່ກໍເອົາມາ. ໄປເອົາຢູ່ບ້ານເຈົ້າບໍ່? ແມ່ນ. ຫຼາຍຢູ່ບໍ່? ໄດ້ຫຼາຍບໍ່? ເພິ່ນໄປສັບ. ໃສນ້ອງເຂີຍນີ້ ຄົນບ້ານໃດນີ້? ຂ້ອຍຢູ່ບ້ານເທີມເກົ່າ. ບ້ານເທີມເກົ່າ. ບໍ່ ໄດ້ແລ້ວ ໄດ້ແລ້ວ ໝອມ ເອົາໄວ້ ເອົາໄວ້ ມີສອງຊື່ ເມື່ອກ່ອນເຈົ້າເອີ້ນບ້ານຖິ່ນ ດຽວນີ້ເປັນບ້ານເທີມເກົ່າແລ້ວ. ຢູ່ໃນພຸ້ນບ້ານເຈົ້າເນາະ. ແຄມຫ້ວຍສະຂວາງ. ແຄມຫ້ວຍສະຂວາງ. ຕອນນັ້ນເຂົາຍ້າຍອອກມາ. ແມ່ນ. ວ່າຫັ້ນຢູ່ໃນປ່າ. ແຕ່ເກົ່າຢູ່ພຸ້ນ ສວນຢາງພຸ້ນ ຢູ່ໃນພຸ້ນເນາະ. ປ້າ ພີ່ນ້ອງເອີຍ ເຜີໄປແປັບດຽວນ້ອງສາວເອົາຜົວເລີຍເດ້. FC ເຂົາຊິວ່າ ແຕ່ກີ້ FC ວ່າ ໂອ້ ບໍ່ໄດ້ໄປແວ່ຫານ້ອງສາວເພິ່ນບໍ່ວະ? ບໍ່ໄດ້ໄປແວ່ແລ້ວ ເພາະວ່າຕອນນັ້ນ ຊ່ວງນັ້ນນ້ອງໄປເຮັດງານເດ້. ແມ່ນ ເຮົາມາລ່າສຸດກໍປະມານ 4 ປີທີ່ແລ້ວ. 4 ປີ ຕັ້ງແຕ່ເຈົ້າໄປເຮັດວຽກຢູ່ວຽງ. ຈັກປີຈະໄປຢູ່ໄທໝອມ? ໄປທຳງານ ເຮົາໄປໄດ້ 4 ເດືອນ 5 ເດືອນໜຶ່ງແລ້ວເຮົາກໍມາ. 4 ເດືອນ 5 ເດືອນກໍມາ. ກໍບໍ່ດົນ. ເຮົາກໍຫຼົບໄປຫຼົບມາ ບາງທີເຮົາກໍໄປ 2 ເດືອນ 3 ເດືອນຕໍ່ວັນແລ້ວກໍມາ. ໄປກັບຜົວນີ້ບໍ່ນາງ? ແມ່ນ. ໄປ ບໍ່ ຄັນໄປເຮັດງານ ຄັນວ່າຢູ່ພຸ້ນນະ ຄັນເຮົາຢູ່ດົນໆແດ່ ກໍຊິມີເງິນເກັບໄດ້ຢູ່ພຸ້ນນະ. ແມ່ນ. ມີເງິນເກັບແດ່ ຄັນວ່າຢູ່ບ້ານເຮົານີ້. ສະແດງວ່າເອົາຜົວກໍໄລ່ເລ່ຍກັນເດ້ເຈົ້າເນາະ. ເອົາປີ 22. ປີ 22 4 ປີນີ້ 24 ບໍ່? 23. 23 ເນາະ ໄລ່ເລ່ຍກັນ. ລຸ້ນໝູ່ທີ່ເຈົ້າແຕ່ກີ້ນັ້ນ ເອົາຜົວໝົດແລ້ວຢູ່ບ້ານນີ້ເນາະ. ໝົດແລ້ວນະ ເຂົາໄປໄທສອງຄົນ ຍັງບໍ່ໄດ້ເອົາ. ໄປໄທສອງຄົນ. ເຂົາໄປໄທ. ລຸ້ນເຮົາມັນບໍ່ຫຼາຍ ມັນສອງສາມຄົນໜຶ່ງ. ແມ່ນແຫຼະ ລຸ້ນໝູ່ເຂົາເຈົ້າ. ເດັກນ້ອຍຊຸມື້ນີ້ເນາະ ກຳລັງຊິໃຫຍ່ຈັກໜ້ອຍນີ້ເນາະ ຫຼາຍ. ໃຊ່ແຫຼະ ຕົ້ມແລ້ວແຫຼະ ນີ້ແຫຼະ ຕົ້ມແລ້ວແຫຼະ. ໄປເອົາຂອງຈາກຫັ້ນລະ. ເພິ່ນຊິແບ່ງໜໍ່ໄມ້ມາໃຫ້ແມ່ນາຍ ມາໃຫ້ນາຍຫັ້ນ. ໄດ້ແລ້ວ ເຮົາກໍຢູ່ເຮືອນກໍໄດ້ຢູ່ນະໜໍ່ໄມ້. ໄດ້ກໍຢ່າແລ້ວ ຢາກໃຫ້ນາຍ. ເພິ່ນຢາກແບ່ງໃຫ້ ເອົາຊັ້ນ. ຜັກຂະແຍງແດ່ເດີ. ແປັບດຽວພີ່ນ້ອງເອີຍເນາະ ໃຫຍ່ແລ້ວ. ຢ່ານາງຜັກຂະແຍງແດ່ເດີ ສອງຄົນອ້າຍນ້ອງເພິ່ນ. ອັນນີ້ກໍນ້ອງໄດ້ແຍກອອກມາສ້າງຄອບຄົວ ກໍເລີຍປຸກເຮືອນປຸກຊານຢູ່ນີ້. ອັນນີ້ກໍຂໍຢູ່ດິນເພິ່ນເນາະ ເນາະ. ຢູ່ແບບສະມະຖະ. ອັນນີ້ກໍລົດນີ້ນ້ອງໄປເຮັດວຽກຢູ່ວຽງເນາະ ເອີຍ ຢູ່ໄທເນາະ. ໂອ້ ບໍ່ແຮງເພິ່ນຊິໄດ້ສ່ຳນີ້. ວ້າ ຖືວ່າເກັ່ງເລີຍໄດ໋. ຄັນບໍ່ເກັບກຳອັນນີ້ຫຼອດນີ້ບໍ່ໄດ້ດອກ ເຮັດວຽກຢູ່ໄທນະ. ແມ່ນອີ່ຫຼີນັ້ນແຫຼະ. ຄັນບໍ່ມີຄວາມອົດທົນອີ່ຫຼີບໍ່ໄດ້. ຂ້ອຍໄປໄທ 6 ປີ ໄມ້ເສັ້ນໜຶ່ງຍັງບໍ່ໄດ້. ອ້າວ ກະແຕກ. ອັນນີ້ບໍ່ໄດ້ມີເຮືອນຄົວບໍ່? ຢູ່ເທິງບໍ່ມີເຮືອນຄົວບໍ່? ເວລາເຮັດກິນເຮັດຢູ່ ຖືວ່າເປັນ ໃຊ້ເງິນບໍ່ພໍ. ເງິນບໍ່ພໍ ບໍ່ມີລົດຈັກຂີ່ ແຕ່ວ່າຍັງໄດ້ຂີ່ລົດໄຖເນາະ. ແມ່ນ. ລາຄາເທົ່າໃດລະດຽວນີ້? 32 ລ້ານ 5 ແສນ. 32 ລ້ານ. ດຽວນີ້ກະ ປ້ອນ 50,000. 50,000 ເນາະ ລົດໄຖຄັນໜຶ່ງ 50,000 ເນາະ. ແມ່ນ. 52,000. ແມ່ນ. 52,000. 52,000. ໂອ້ ເຕີບໜຶ່ງເຄິ່ງແສນເນາະ. ເພາະວ່າໃນເຮືອນບໍ່ມີລົດເນາະ ອີ່ຫຼ້າເນາະ. ເພິ່ນເອົາມາໃໝ່ໃຫ້. ມັນບໍ່ມີ ເຮົາເອົາລົດເພິ່ນກະ ເພິ່ນກໍເວົ້າເນາະ. ແມ່ນແຫຼະ ເຮົາຄິດວ່າລົດໄຖມັນຍາກນະ ເພາະເພິ່ນເອົາຢືມຂອງໝູ່ມາໄວ້. ແມ່ນ. ໄດ້ລົດເອງລະໄຄແນ່. ໄດ້ລົດໄຖເອງໄຄແນ່. ໄດ້ລົດຈັກກໍຄືວ່າໄດ້ຂີ່. ເຮັດນຳກັນບໍ່ນາງ? ເຈົ້າເຮັດນຳກັນບໍ່ ຄົນເຮືອນ? ເຮັດຢູ່ບ້ານ. ມາເຮັດຢູ່ບ້ານ ແບບແຍກກັນເຮັດເນາະ. ຄົນເມື່ອວານ ຢູ່ພຸ້ນກໍບໍ່ມີຜູ້ເຮັດນະ. ບໍ່ມີຜູ້ເຮັດ. ບັດລົດຈັກນະ ຖອນເງິນໄດ້ເລັກນ້ອຍກໍຊື້ໂຕພໍຂີ່ໄດ້ເອົາເນາະ. ແມ່ນ. ຄັນວ່າພື້ນລົດຈັກກະເຮົາຂີ່ກໍມີແຕ່ຂີ່ໄປວຽກໄປງານເນາະ. ລົດໄຖນີ້ມັນເຮັດໄຮ່ເຮັດນາເນາະ ແກ່ເຄື່ອງ ຫຼາຍຢ່າງນະ ໄດ້ລົດໄຖ ແກ່ເຂົ້າ. ເພິ່ນເອົາໜໍ່ໄມ້ໃຫ້ແມ່ນາຍ ຝາກໃຫ້ແມ່ນາຍ. ຂອບໃຈໝ່ອມ. ໂທ້ ພີ່ນ້ອງເອີຍ ໜໍ່ໄມ້ກັບຜັກຂະແຍງ. ໄດ້ນ້ອງເອົາໃຫ້ ນາງແນ່ ອີນາງ ພໍດີເພິ່ນແກງເນາະ. ຕົ້ມແລ້ວບັດນີ້. ຕົ້ມໜໍ່ໄມ້ ນ້ຳກໍອາໄສນ້ຳຝົນບໍ່ກິນໄດ້ນະ. ຢູ່ຕາມທຳມະຊາດ ກິນຕາມທຳມະຊາດ. ໄດ້ຕໍ່ໄຟຢູ່ບໍ່ນາງ? ຕໍ່ເນາະ. ຕໍ່ເຮືອນນີ້. ເສຍເດືອນເທົ່າໃດນະ ຂໍຕໍ່ໄຟນະເພິ່ນ? 20 ປາຍພັນ. ເດືອນໜຶ່ງ 20 ປາຍພັນ. ຄົນລະ ມີຫຍັງແດ່? ມີໂທລະທັດ ມີຫຍັງບໍ່? ບໍ່ມີ ບໍ່ມີຫຍັງເລີຍ ມີແຕ່ພັດລົມ. ມີແຕ່ພັດລົມ ພັດລົມ ແລະ ຫຼອດໄຟຫຼອດໜຶ່ງ. ຫຼອດໄຟ. ເອີ ຫຼອດໄຟສອງດອກ ແລ້ວກໍພັດລົມອັນໜຶ່ງ. ຫຼອດໄຟສອງດອກ ພັດລົມ. ຊ່ຳນີ້ໃດ ຄັນລະດັບ 70-80 ປີຍັງຍ່າງໄດ້ກໍແຂງແຮງເດ້. 70 ປາຍແລ້ວ ເນາະເອີຍ ບາງຄົນ 50-60 ຍ່າງບໍ່ຢາກໄດ້ແລ້ວ. ລາວນີ້ຊິລຸ້ນແມ່ເຮົາ. ລາວຍັງໄດ້ປົບຮອດສົງຄາມ. ເອີ ນັ້ນລະວ່າສົງຄາມກໍຈົນໄດ້ລູກ 60 ປີກໍລະດັບ ປະມານແມ່ເຮົາປະມານ 70 ປະມານແມ່ເຮົາ ລາວນີ້ ປະມານ 70 ຫຼືວ່າ 80 80 ປະມານ 70 ປາຍ ໜ້າຈະບໍ່ຮອດດອກ 80 ບໍ່ໄກ 70 ບໍ່ຮອດດອກ 80. ຄັນໃນສຳມະໂນນະ ເພິ່ນໃສ່ໃນສຳມະໂນນະ ລາວເກີດ ອັນນະ ລາວເກີດນະປີ 51 ແຕ່ວ່າເພິ່ນໃສ່ 53 ຄັນໄລ່ກໍປະມານ 70 ປະມານ 70 70 ປາຍ 70 ປາຍເນາະ. ຄັນຕາມສຳມະໂນຄົວ ປະມານ 75 76. ບັດນີ້ບໍ່ໄດ້ໄປໄທອີກບໍ່ ສອງອ້າຍນ້ອງເຈົ້ານີ້ ຜູ້ໃດຊິໄປໄທນີ້ ບໍ່ໄດ້ໄປເຮັດງານຢູ່ໄທບໍ່? ເບິ່ງແລ້ວເຂົ້າຫັ້ນແຫຼະ ກ່ຽວເຂົ້າແລ້ວນີ້ກະຊິໄປ. ຄັນໄດ້ດຳນາ ຄັນບໍ່ໄດ້ດຳນາກໍແມ່ນໄປ. ເອົ້າ ປີນີ້ຂ້ອຍເບິ່ງ ຄັນຝົນບໍ່ຕົກ ຟ້າຝົນເນາະ ປີນີ້ ໃຜກໍບໍ່ໄດ້ກິນເຂົ້າແລ້ວປີໜ້ານີ້. ຄັນເດືອນ 9 ບໍ່ໄດ້ດຳແລ້ວ ເຂົາໄປແລ້ວ ຊິຢູ່ເຮັດຫຍັງເນາະ. ເດືອນ 9 ເດືອນ 10 ກໍມີແນວຫຍັງ ກ້າກໍຍັງຢູ່ກະສອບຢູ່. ໂຍກເຂົ້າພັນສາແລ້ວເນາະ ມັນກໍປານວ່າແຫຼະ ເດືອນ 9 ມັນ ນ້ຳມັນບໍ່ມີເນາະ ຢູ່ເຂົ້າຫາບໍ່ອອກ ມັນບໍ່ອອກເດ້. ມີກ້າບໍ່ມີນ້ຳຄືເກົ່າເດ້ ຊິຕາຍແລ້ວກ້າ ເຮັດຍາກເນາະ ແດງໝົດແລ້ວກ້າ. ເອີ ຈັກໜ້ອຍນີ້ກ້າຕາຍໝົດນີ້ ຕາຍໝົດແລ້ວກໍຝົນຕົກມາ ອ້າໆໆ ມາ ໃຜທັນກໍທັນ ບໍ່ທັນແລ້ວກໍແລ້ວ ເອົາ ບໍ່ມີກ້າດຳແລ້ວແຫຼະ. ມາກ່ອນນີ້ຫວ່ານ ບັດນີ້ ຕາຍຈົນແຄມຖຽງຫັ້ນເດ້. ໂອ້ ຫວ່ານສູງໂພດ ມັນບໍ່ແມ່ນຊ້ຳ. ອັນນີ້ຄັນຊິເວົ້າປີນີ້ມັນແຫ້ງແລ້ງເນາະ ປີນີ້ເນາະ. ບໍ່ ປີນີ້ມັນແຫ້ງ ແປດສອງຫົນ ແປດສອງຫົນ ຫຼືແປດສອງຫູ. ສະແດງວ່າມັນຊິມາຢູ່ນ້ຳ ແຕ່ມັນມາຊ້າຊະເນາະ. ມັນມາຊ້າ ແມ່ນ ມັນເປັນເດືອນ 7 ເດ້. ເຮົາວ່າແຕ່ປີມັນກໍມາແຕ່ຫົວປີເດ້ ປີນີ້ມັນມາຊ້າ. ແລ້ວບັດນີ້ເຮົາຕົກກ້າໄວ້ ຕົກກ້າວ່າພໍດີກ້າຕາຍ ເອົາ ກ້າຕາຍແລ້ວພັດຝົນຕົກບັດນີ້ ບໍ່ມີອັນດຳບັດນີ້. ເອີ ຕາຍແລ້ວ ແມ່ນ ຍັງຢູ່ສອງໄຮ່ ເຂົາວ່າຢູ່ບ້ານ ຈັກຕາຍຈັກແນວໃດ ຫວ່ານແລ້ວກໍຂຶ້ນມາ ມາກໍຊິລົງມືເບິ່ງ ປັບສົບໄຂ່ໃສ່ ໂອ້ ແລ້ວແຫຼະເນາະວ່າ ຍັງບໍ່ໄດ້ເມືອໄກ. ບໍ່ໄດ້ເມືອໄກ. ຄັນຊິດູດນ້ຳໃສ່ກໍບໍ່ມີບ່ອນດູດອີກເນາະ. ມັນບໍ່ມີບ່ອນດູດເດ້ລູກຫຼ້າ. ຄັນດູດກໍນ້ຳມັນກໍແພງອີກບາດນີ້. ບໍ່ແພງກໍຍັງໄຄແນ່ ໄດ້ໃຊ້ກ້ານັ້ນ. ບໍ່ມີໝ່ອງດູດຊັ້ນນະ. ບໍ່ມີໜອງ. ຄັນວ່າມີໜອງນີ້ເຮັດນາແຊງກໍໄດ້ ຄັນມີໜອງມີນ້ຳຫຼາຍນີ້. ເອົານະ ເອົາລົດມາດູດໜອງນະ. ຈົກໜອງເນາະ ຫາເງິນໄດ້ກ່ອນ ຫາເງິນໄດ້ກ່ອນຊິຈົກ. ຢາກຈະເຮັດພ້ອມກັນນະ ບໍ່ໄດ້ຊ່ອຍກັນເດ້. ມີແຕ່ສອງອ້າຍນ້ອງນີ້ແມ່ນບໍ່? ມີແຕ່ສອງຄົນເຂົານີ້ແຫຼະ ອ້າຍນ້ອງ ສອງເອື້ອຍສອງນ້ອງເຂົານີ້ ຜູ້ຍິງເບິດສອງ ໃຄແຕ່ວ່າໄດ້ຜົວແລ້ວພີ່ນ້ອງ ໄດ້ຜົວເບິດສອງ. ສ້າງຄອບສ້າງຄົວເບິດແລ້ວ ນີ້ກະ ບໍ່ໄດ້ມາເຫິງແລ້ວກໍເນາະ ມາຫຼິ້ນພີ່ນ້ອງ. ໂອ້ ໂດນແລ້ວເດ້ ໂດນແລ້ວບໍ່ໄດ້ມາຫານ້ອງ 4 ປີແລ້ວ. ໄປເຫັນແມ່ຕາມທາງ ແລ້ວເຫັນແມ່ບໍ່ປາກ ແລ້ວແມ່ບໍ່ຈື່ ເຮົາບໍ່ຈະຖາມໂລດ. ເອີ ອັນນີ້ບໍ່ຈື່ເນາະນີ້ ຄັນເຮົາຂີ່ລົດກາຍນີ້ ເຂົາໃຫຍ່ ໜ້າຕາເຂົາປ່ຽນໄປຫຼາຍເຕີບເດ້ ແຕ່ກີ້ບໍ່ຈື່ ແຕ່ກີ້ນະ. ກັບກ່ອນເດີ ຢູ່ດີກັບກ່ອນ ຢູ່ດີມີແຮງເດີ ຢູ່ດີມີແຮງ ສະບາຍດີເດີ ມືດແລ້ວ. ບໍ່.